ຄືຕົ້ນທາງຫຼັງນີ້ກໍອາຍຸ 3 ປີຄືກັນທຸກຄົນ 3 ປີປາຍນີ້ແຫຼະ. ຕອນນີ້ກໍເລີ່ມດອກ ແລ້ວກໍເລີ່ມເປັນໝາກແລ້ວເນາະ. ກໍຄືມັນໃຫຍ່ໄວແຮງທຸກຄົນ ມັນໃຫຍ່ໄວ ແລ້ວກໍຮັກສາງ່າຍ ບົວລະບັດງ່າຍທຸກຄົນ. ເຮົາປູກຍາມແລ້ງກໍບໍ່ໄດ້ຫົດນ້ຳດອກ ມີແຕ່ຍາມຝົນເຮົາມາຕັດຫຍ້າເນາະ. ກໍຄືຕອນນີ້ເຮົາມາລໍຕັດຫຍ້າ ແລ້ວກໍເພື່ອວ່າຊິເກັບໝາກຕົວມັນຫຼົ່ນເນາະ. ຄັນເຮົາບໍ່ຕັດມັນກໍຊິເກັບຍາກແດ່ ເພາະວ່າມັນຫົກເວລາໝາກມັນຫຼົ່ນເນາະ. ຕົ້ນຕົວນີ້ອາຍຸກໍ 3 ປີປາຍເນາະ ຊິເຂົ້າ 4 ປີແລ້ວ. ຕອນນີ້ກໍເລີ່ມເປັນດອກ ແລ້ວກໍເລີ່ມເປັນໝາກເນາະ. ຕົ້ນກໍຊິໃຫຍ່ໄວທຸກຄົນ ກໍຄືເບິ່ງພຸ້ນເລີຍ. ຕົ້ນກໍຊິປະມານນີ້ເລີຍເນາະ ເປັນດອກແລ້ວກໍເລີ່ມເປັນໝາກເລີຍເນາະ. ອາຍຸ 3 ປີປາຍ ຊິເຂົ້າ 4 ປີເນາະ. ສ່ວນວ່າຕົ້ນຕົວນີ້ນີ້ແມ່ນຕົ້ນໃຫຍ່ເນາະ ຕົ້ນເກົ່າອາຍຸຫຼາຍປີແລ້ວ. ຄືຕົ້ນຕົວນີ້ກໍ 3 ປີປາຍແລ້ວທຸກຄົນ ຊິເຂົ້າ 4 ປີແລ້ວເນາະ. ກໍຄືເລີ່ມເປັນໝາກແລ້ວກໍເລີ່ມສຸກແລ້ວເນາະທຸກຄົນເນາະ. ມາເບິ່ງວ່າ ເປັນໝາກແລ້ວກໍເລີ່ມສຸກໄດ້ເກັບແລ້ວເນາະ. ປີກາຍກໍເປັນໝາກເນາະ ກໍຄືມັນປູກງ່າຍຢູ່ເນາະທຸກຄົນເນາະ. 3 ປີເລີ່ມໄດ້ເກັບໝາກ ເລີ່ມໄດ້ເປັນດອກແລ້ວເນາະ. 4 ປີ ປີທີ 4 ຖືວ່າໄດ້ເກັບໝາກສົມບູນເນາະທຸກຄົນເນາະ. ກົກຕົວນີ້ກໍຖືວ່າໝາກດົກແຮງເນາະທຸກຄົນເນາະ. ແຕ່ລະງ່າແຕ່ລະພົວເບິ່ງພຸ້ນ ຖືວ່າໂອເຄຢູ່ທຸກຄົນ ແຕ່ລະງ່າແຕ່ລະພົວ ໝາກດົກແຮງເນາະ.